Good morning ທຸກຄົນ. ມື້ນີ້ມາຍ່າງຕອນເຊົ້າ 8 ໂມງເຊົ້າ ມາຍ່າງຢູ່ Lake Elizabeth ອອກກຳລັງກາຍຍາມເຊົ້າ. ມື້ນີ້ຄືຊິຮ້ອນ ຕາເວັນອອກໄວມື້ນີ້ ບໍ່ມີເມກ ບໍ່ມີຟ້າເລີຍ clear sky. ມາຍ່າງອອກກຳລັງກາຍໜ້ອຍໜຶ່ງກ່ອນ ແລ້ວຊິເມືອ. ເປັດໄປໃສເບິດວະ ທີ່ຄືເປັດບັກຫຼາຍ. ເດ້ເປັດ. ຄົນມາຍ່າງຍາມເຊົ້າເຕັມໜຶ່ງລະ. ໂອ້ ເທິງໆພຸ້ນ Mission Peak ຢູ່ເທິງພຸ້ນ. ຄ້ານຍ່າງໄປມື້ນີ້ ບໍ່ໄປແລ້ວ ມັນຮ້ອນໂພດ ໄປແດ່. ຍາມໜາວໜ້ອຍໜຶ່ງ ຍ່າງພໍດີມ່ວນ. ຄັນມັນແດດຫຼາຍກໍມັນຮ້ອນ ຍ່າງລຳບາກ. ກວ້າງພາກນີ້ ມັນມີຫຼາຍຈຸດຢູ່. ເພິ່ນກໍເດີ່ນບັກໃຫຍ່ ຢູ່ນີ້ກໍເດີ່ນບັກໃຫຍ່ ທາງຂ້າງກໍ police station ຢູ່ທາງຂ້າງນັ້ນ. ຢູ່ Fremont ນີ້ແຫຼະ Elizabeth California ເມືອງທີ່ຂ້ອຍຢູ່. ຮອບໜຶ່ງນີ້ 2 mile ສອງຮອບກໍສີ່ ມັນກໍຍ່າງສະບາຍໆຢູ່. ຊິຍ່າງແຕ່ຮອບດຽວກໍພໍແລ້ວ. ບ່ອນຫຼິ້ນເດັກນ້ອຍເບິດ. ບ່ອນນັ້ນກໍແມ່ນ ນີ້ຕຳຫຼວດ station ຂອງຕຳຫຼວດຂອງ Fremont. ເພິ່ນມັນ baseball field ຢູ່ຂ້າງນັ້ນ ແລ້ວກໍມີ dogs park ຢູ່ຫັ້ນອີກ. ມີ soccer field ມີ golf course ອີກ ມີຫຼາຍຢ່າງຢູ່ແຖວນີ້ກໍໄດ້. ອັນຕີນພູພວກນັ້ນກໍໄປ hiking ກໍໄດ້ ມີທາງຂຶ້ນຢູ່. ໂອ້ ໃຜຢາກຍ່າງທາງພູໄປພຸ້ນ. ໃກ້ຊິແລ້ວລະ ໃກ້ຊິຮອບລະ. ນີ້ເຂົາກໍໃຫ້ຕຶກເບັດຢູ່ ມີປາຢູ່. ປາ ຂຶ້ນຕຶກຟຣີ ແລ້ວກັນ ຄັນຢູ່ໜອງນ້ອຍຈັ່ງຊີ້ນະ ຢູ່ຄອງຈັ່ງຊີ້ນີ້ ເຂົາບໍ່ໃຫ້ຕຶກ ເຂົາຫ້າມ. So that's okay, but I think Ya la tengo la papa. No, I don't. No, because I'm not gonna go there. No, no, no. I rather be furloughed. ມີພະມາຍ່າງແຕ່ເຊົ້າ ສົງໄສພະພະມ້ານີ້. Actually, they have about five. How many do they want? There's going to be a lot of growth because, you know. How long have they been in business? About 2, 3 years. Yeah, but they're not out to market yet. ຢູ່ພຸ້ນກໍມີ water park summer time ກໍມີເປີດໃຫ້ເດັກນ້ອຍຫຼິ້ນນ້ຳ. ອັນນີ້ກໍ playground ຢູ່ນີ້. ຄັນຊິເຮັດປິກນິກມາພີ້ລະ ມັນພາກໃຫຍ່ຕອນ summer time ສະບາຍຢູ່ພີ້ ມີບ່ອນໃຫ້ເດັກນ້ອຍຫຼິ້ນພ້ອມ ມີລູກມີເຕົ້າເລັກໆນ້ອຍໆ ພາລູກມາພີ້ ມ່ວນ. So we've been trying to talk to Chloe about what's appropriate at home and what's appropriate at school. Like, it's okay to be funny and, like, wear your body part, your brother, whatever. ຍ້າຍມາຢູ່ Fremont ແຕ່ປີ 2008 ເທົ່າມື້ນີ້ ບໍ່ໄດ້ຍ້າຍໄປເມືອງອື່ນ. ໂອ້ ເມືອງນີ້ມັນກໍມີໂຮງຮຽນດີໃຫ້ເດັກນ້ອຍ ມັນບໍ່ມີເລື່ອງ ບໍ່ມີລາວ ບໍ່ຜິດບໍ່ຖຽງກັນ ໂຮງຮຽນຢູ່ພີ້ສະບາຍ. ຍ່າງລັດມານີ້ເວີຍ. ຂ້າມຂົວ San Mateo ໄປ ຊິໄປຫາໝູ່ຢູ່ San Rafael ຊິໄປຫຼິ້ນບ້ານໝໍ ໝໍຊວນໄປຫຼິ້ນບ້ານໝໍ ໝໍຈວດ. ທຣາຟິກສ່ຳບາດນີ້ ໜ້ອຍດຽວ.